ອຸບັດຕິເຫດຊາຍສອງຄົນຂັບຂີ່ລົດຈັກຕຳກັນບາດເຈັບພໍສົມຄວນ. ໃນມື້ວັນທີ 14 ຕຸລາ ເວລາປະມານ 7 ໂມງ 51 ນາທີ, ໜ່ວຍງານກູ້ໄພສຸກເສີນອົງການກາແດງແຂວງຫຼວງພະບາງ ໄດ້ຮັບແຈ້ງເຫດຜ່ານໝາຍເລກສຸກເສີນ 0711625 ວ່າມີອຸບັດຕິເຫດຂັບຂີ່ລົດຈັກຕຳກັນຢູ່ເສັ້ນທາງບ້ານພູຫຼັກຈະເລີນ ນະຄອນຫຼວງພະບາງ. ເມື່ອທີມງານກູ້ໄພໄດ້ລົງກວດສອບເຫດ, ພົບເຫັນຜູ້ບາດເຈັບເປັນເພດຊາຍສອງຄົນ ສັນຊາດລາວ, ອາການບາດເຈັບເບື້ອງຕົ້ນ, ເຊິ່ງວ່າຜູ້ທີໜຶ່ງກະທົບຢູ່ທີ່ຫົວ ແລະ ກໍຍັງມີເລືອດໄຫຼອອກຕາມຮູດັງ ແລະ ຜູ້ທີສອງກະທົບຫົວ ແລະ ຕາຊ້າຍໄຂ່ບວມ. ດັ່ງນັ້ນ, ທີມງານໜ່ວຍງານກູ້ໄພສຸກເສີນອົງການກາແດງແຂວງຫຼວງພະບາງ ຈຶ່ງໄດ້ຊ່ວຍປະຖົມພະຍາບານໃນເບື້ອງຕົ້ນໃຫ້ແກ່ຄົນເຈັບ ແລ້ວນຳສົ່ງໄປທີ່ໂຮງໝໍບໍລິເວນ 107. ຂໍຂອບໃຈໜ່ວຍກູ້ໄພສຸກເສີນອົງການກາແດງແຂວງຫຼວງພະບາງ. ເມືອງນາໝໍ້ ແຂວງອຸດົມໄຊ ຈັດພິທີຈູດທຳລາຍຢາເສບຕິດ ເນື່ອງໃນວັນແຫ່ງຊາດຕ້ານຢາເສບຕິດຄົບຮອບ 24 ປີ. ໃນວັນທີ 14 ຕຸລາ, ເມືອງນາໝໍ້ ແຂວງອຸດົມໄຊ ຈັດພິທີສະເຫຼີມສະຫຼອງວັນແຫ່ງຊາດຕ້ານຢາເສບຕິດຄົບຮອບ 24 ປີ ແລະ ຈູດທຳລາຍຢາເສບຕິດ ຂຶ້ນຢູ່ກອງບັນຊາການ ປກສ ເມືອງນາໝໍ້, ເຊິ່ງວ່າເຂົ້າຮ່ວມໂດຍທ່ານ ຄຳຈັນ ລາວລືເບັງ ຮັກສາການເຈົ້າເມືອງເມືອງນາໝໍ້ ແລະ ກໍຍັງມີບັນດາທ່ານຄະນະນຳເມືອງ, ຫ້ອງການອ້ອມຂ້າງ ແລະ ນ້ອງນັກຮຽນມາຈາກໂຮງຮຽນ ມສ ເມືອງເຂົ້າຮ່ວມ. ທ່ານພັນໂທ ຄຳພອນ ວິລະຈິດ ຮອງຫົວໜ້າກອງບັນຊາການ ປກສ ເມືອງນາໝໍ້ ໄດ້ກ່າວວ່າ ເມືອງນາໝໍ້ແມ່ນໄດ້ຖືເອົາວຽກງານການແກ້ໄຂບັນຫາຢາເສບຕິດ ເປັນວຽກທີ່ວ່າສຳຄັນ ໄປຄຽງຄູ່ກັບການສ້າງສາພັດທະນາເສດຖະກິດສັງຄົມ, ໂດຍສຸມໃສ່ການຈັດຕັ້ງປະຕິບັດສາມວຽກງານຈຸດສຸມ ກ່ຽວກັບການດຳເນີນວຽກງານໂຄສະນາສຶກສາອົບຮົມ, ເຜີຍແຜ່ກົດໝາຍ ແລະ ຜົນຮ້າຍຂອງຢາເສບຕິດ. ໃນໂອກາດນີ້ກໍຍັງໄດ້ມີການຈັດພິທີຈູດທຳລາຍຢາເສບຕິດ, ເຊິ່ງວ່າຢາເສບຕິດທີ່ມາຈູດທຳລາຍໃນຄັ້ງນີ້ປະກອບມີ ຢາບ້າຈຳນວນ 23 ເມັດ, ຢາສູບໄຟຟ້າຈຳນວນ 63 ຫຼອດ ແລະ ຄໍລາເຈນຈຳນວນຫ້າຖົງ. ຂໍຂອບໃຈຂ່າວຈາກວິໂລດ ດາລາ. ເຈົ້າຄອງນະຄອນຫຼວງວຽງຈັນໄດ້ລົງຕິດຕາມຊຸກຍູ້ກວດກາຄວາມພ້ອມຮອບດ້ານ ກຽມກິລາແຫ່ງຊາດຄັ້ງທີ 12. ທ່ານປະລິນຍາເອກ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ ປະທານຄະນະກຳມະການຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ພ້ອມດ້ວຍຄະນະ ໄດ້ລົງຕິດຕາມຊຸກຍູ້ກວດກາຄວາມພ້ອມຮອບດ້ານຂອງແຕ່ລະອະນຸກຳມະການທີ່ສະໜາມກິລາແຫ່ງຊາດຫຼັກ 16 ນະຄອນຫຼວງວຽງຈັນ ເພື່ອກຽມຄວາມພ້ອມດ້ານຕ່າງໆໃຫ້ສຳເລັດ ແລະ ກໍທັນເວລາ, ເປັນຄວາມລະບຽບຮຽບຮ້ອຍ, ພ້ອມເປີດງານມະຫະກຳກິລາແຫ່ງຊາດຄັ້ງທີ 12 ໃນມື້ວັນທີ 15 ພະຈິກ 2025 ນີ້. ໂດຍໃຫ້ແຕ່ລະອະນຸກຳມະການນັ້ນກຽມຄວາມພ້ອມປະດັບປະດາການຈັດສັນຄວາມເປັນລະບຽບຮຽບຮ້ອຍ, ສອດຄ່ອງກັບເອກະລັກ, ໂດຍສະເພາະແມ່ນຄວາມພ້ອມຂອງສະຖານທີ່, ລະບົບນ້ຳ, ໄຟຟ້າ, ປັບປຸງລະບົບໄຟແສງສີ, ທວນໄຟ, ຈັດສັນບ່ອນນັ່ງແຂກ VIP, ປັບປຸງສະໜາມແລ່ນລານ, ສະໜາມເປີດປິດ, ຕ້ອງມີເຄື່ອງຈັກປັ່ນໄຟສຳຮອງໄວ້ໃນສະໜາມສຸກເສີນ ແລະ ວຽກງານປິ່ນອ້ອມອື່ນໆ. ຂໍຂອບໃຈຂ່າວຈາກໜັງສືພິມສຶກສາ. ສຳເລັດການຕິດຕັ້ງສ້ອມແປງໂທລະໂຄ່ງສາມບ້ານອ້ອມຂ້າງເຂື່ອນໄຟຟ້ານ້ຳມັງ 3. ທີມງານຂອງບໍລິສັດຜະລິດໄຟຟ້າລາວມະຫາຊົນ ໄດ້ຮ່ວມກັບທີມງານເຂື່ອນໄຟຟ້ານ້ຳມັງ 3 ໄດ້ສຳເລັດການສ້ອມແປງ ແລະ ກໍຕິດຕັ້ງລະບົບໂທລະໂຄ່ງໃຫ້ແກ່ສາມບ້ານ ກໍຄືບ້ານວັງເຮືອ, ບ້ານພູເຂົາຄວາຍໃໝ່, ບ້ານນ້ຳຢາມ ທີ່ຕັ້ງຢູ່ອ້ອມຂ້າງເຂື່ອນໄຟຟ້ານ້ຳມັງ 3 ເມືອງທຸລະຄົມ ແຂວງວຽງຈັນ. ເຊິ່ງວ່າລະບົບໂທລະໂຄ່ງນີ້ມີຄວາມໝາຍຄວາມສຳຄັນຕໍ່ກັບການດຳລົງຊີວິດຂອງຊຸມຊົນ, ໂດຍສະເພາະແມ່ນການປະກາດຂ່າວ, ແຈ້ງເຕືອນຕ່າງໆ ຫຼື ສະພາບນ້ຳທີ່ວ່າປ່ຽນແປງຢ່າງວ່ອງໄວ, ການປະກາດຂ່າວສານທີ່ວ່າສຳຄັນ ແລະ ເຫດການຕ່າງໆໃນບ້ານ. ເຊິ່ງການຕິດຕັ້ງປັກເລີໃໝ່ນີ້ ແລະ ກໍການດຶງສາຍຈຸດໃໝ່ນີ້ ທັງໝົດແມ່ນຫົກຈຸດ, ສະເລ່ຍບ້ານລະສອງຈຸດ, ເພື່ອຂະຫຍາຍພື້ນທີ່ຮັບຟັງໃຫ້ກວ້າງຂວາງ, ສ້ອມແປງປັກເລີທີ່ເປ່ເພໃຫ້ໄດ້ໃຊ້ຄືນ ກໍຄືສອງໜ່ວຍຢູ່ທີ່ບ້ານນ້ຳຢາມ, ແອັມສອງໜ່ວຍຢູ່ທີ່ບ້ານວັງເຮືອ ແລະ ກໍບ້ານນ້ຳຢາມ, ແລະ ກໍຍັງໄດ້ມີການມອບປັກເລີພ້ອມສາຍໃໝ່ລວມຫົກຊຸດ ເພື່ອເປັນອາໄຫຼ່ ແລະ ກໍສຳລັບຕັ້ງເພີ່ມເຕີມໃນອະນາຄົດ. ຂໍຂອບໃຈຂ່າວຈາກບໍລິສັດຜະລິດໄຟຟ້າລາວມະຫາຊົນ. ກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງວຽງຈັນຄັ້ງທີ 7 ກໍໄດ້ໄຂຂຶ້ນຢ່າງເປັນທາງການ, ຈັດຂຶ້ນໃນມື້ວັນທີ 15-16 ຕຸລາ 2025 ນີ້ ຢູ່ທີ່ສະໂມສອນຂອງແຂວງ, ໂດຍການເຂົ້າຮ່ວມຂອງສະຫາຍ ບຸນທອງ ຈິດມະນີ, ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກ, ຮອງປະທານປະເທດ ສປປ ລາວ, ສະຫາຍ ຄຳພັນ ເຜີຍຍະວົງ, ເລຂາທິການສູນກາງພັກ, ຫົວໜ້າຄະນະ ໂຄສະນາອົບຮົມສູນກາງພັກ, ສະຫາຍ ຄຳພັນ ສິດທິດຳພາ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງແຂວງວຽງຈັນ, ສະຫາຍ ວິໄລວັນ ບຸດດາຄຳ ກຳມະການສຳຮອງສູນກາງພັກ, ຮອງປະທານອົງການກວດກາແຫ່ງລັດ, ຮອງຫົວໜ້າອົງການຕ້ານການສໍ້ລາດບັງຫຼວງຂັ້ນສູນກາງ. ມີບັນດາຜູ້ແທນທີ່ວ່າສົມບູນເຂົ້າຮ່ວມທັງໝົດແມ່ນ 263 ສະຫາຍ, ເຊິ່ງເປັນຕົວແທນໃຫ້ແກ່ສະມາຊິກພັກທົ່ວແຂວງ 22,540 ສະຫາຍ, ເຊິ່ງວ່າກອງປະຊຸມໃນຄັ້ງນີ້ຈະໄດ້ພ້ອມກັນທົບທວນຫວນຄືນເຖິງຜົນງານ ແລະ ກໍໄຊຊະນະໃນການຈັດຕັ້ງປະຕິບັດແນວທາງນະໂຍບາຍຂອງພັກ, ມະຕິກອງປະຊຸມໃຫຍ່ຄັ້ງທີ 6 ຂອງອົງຄະນະພັກແຂວງ ໃນໄລຍະ 5 ປີທີ່ຜ່ານມາ, ສະຫຼຸບສັງລວມ ແລະ ກໍຖອດຖອນບົດຮຽນທີ່ສຳຄັນຕື່ມອີກ. ຂໍຂອບໃຈຂ່າວຈາກໂທລະພາບແຂວງວຽງຈັນ. ເຈົ້າ ທ່ານຜູ້ຊົມ, ນີ້ກໍໄດ້ວ່າເປັນຂ່າວສານຕ່າງໆທີ່